ພີ່ນ້ອງ ມາສຳພາດຄົນດັງພີ່ນ້ອງ ນ້ຳຖ້ວມເຮືອນນີ້ ແປງຊິແປງແລ້ວ ແປງເອົາເລີກຳລັງຕາ ປະຊາຊົນບ້ານສົມມາເຮົາພີ່ນ້ອງ ນ້ຳຖ້ວມເຮືອນເພິ່ນ ເປັນແນວໃດນ້ຳຖ້ວມເຮືອນນີ້ ໃກ້ຢາກຮອດບ່ອນຢູ່ແລ້ວບໍ? ປະມານ 20 ເຊັນ. ອໍ ຍັງ 20 ເຊັນອີກພີ່ນ້ອງ ເພິ່ນວ່າ ອໍ ໄດ້ຍ້າຍແລ້ວມື້ແລງເນາະ. ເອີ ຍ້າຍແລ້ວ. ເພິ່ນໄດ້ຍ້າຍເດີພີ່ນ້ອງ. ນີ້ແຫຼະ FC ກໍຢາກຮູ້ວ່າເຮັດແນວໃດນ້ຳຈຶ່ງຖ້ວມເຮືອນ ເພາະວ່າປຸກບ່ອນດິນນ້ຳລົດພີ່ນ້ອງ ບໍ່ແມ່ນດິນຈັດສັນ ດິນນ້ຳລົດ ກໍເລີຍເຮັດໃຫ້ນ້ຳຂຶ້ນຫຼາຍປີນີ້ ກໍເລີຍເຮັດໃຫ້ຖ້ວມເຮືອນເພິ່ນນີ້ ຫົວໜ້າເພິ່ນ ຈັກຊິເຮັດແນວໃດພີ່ນ້ອງ ຢາກກົ້ນຢາກຍ້າຍມັນກະບໍ່ໄດ້. ມື້ແລງເພິ່ນຊິວ່າຫາບ່ອນນອນພີ່ນ້ອງ ຊິໄປເຊົ່າຫ້ອງການນອນ ນີ້ເດ້ ເພິ່ນວ່າໄປນອນລວມກັບພວກສີພາຍ ມີຮ້ານອາຫານນີ້ ມີຮ້ານເຂົ້າປຸ້ນພ້ອມຢູ່ນີ້ ແມ່ຄ້າເດີພີ່ນ້ອງ ອັນນີ້ແມ່ເພິ່ນ ອັນນີ້ນ້ອງສາວເພິ່ນ ມີລູກພ້ອມ. ນີ້ແຫຼະສີໜ້າຜູ້ນ້ຳຖ້ວມເຮືອນ ຢູ່ບ້ານສົມມານີ້ຖ້ວມສອງຫຼັງພີ່ນ້ອງ ສອງຫຼັງເຮືອນ ເຮືອນໃກ້ນ້ຳ ສາມເອີຍ ສາມຫຼັງເຮືອນ. ຖ້າຢາກຊ່ວຍເພິ່ນ ກົດຕິດຕາມພີ່ນ້ອງ ໃຫ້ກຳລັງໃຈເພິ່ນເລີຍ ຄອມເມັນມາໄດ້ເດີພີ່ນ້ອງເດີ. ເຮັດວິທີໃດນ້ຳຖ້ວມເຮືອນລະ ເພິ່ນຊິຍ້າຍລະນີ້ ຍ້າຍຂຶ້ນມານອນຢູ່ຫ້ອງການບ້ານພີ່ນ້ອງ ເພາະວ່າເພື່ອປ້ອງກັນ ໃຫ້ຄວາມປອດໄພເປັນຫຼັກ. ມື້ແລງຊິໄດ້ຍ່າງໄປເບິ່ງພີ່ນ້ອງ ຍ່າງໄປເບິ່ງນ້ຳຖ້ວມເຮືອນເພິ່ນ ຊິຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ. ມັນຍັງຢູ່ປະມານ 20 ເຊັນເພິ່ນວ່າ ນີ້ແຫຼະ ເປັນກຳລັງໃຈໃຫ້ເພິ່ນ ສູ້ຕໍ່ພີ່ນ້ອງເອີຍ ເພາະວ່າຄົນເຮົາມັນ 4-5 ປີນ້ຳບໍ່ໄດ້ຂຶ້ນຊ່ຳນີ້ພີ່ນ້ອງ ກໍເລີຍໄດ້ປຸກ ບໍ່ຄິດວ່ານ້ຳຊິຂຶ້ນປານນີ້. ນີ້ຄົນເຖົ້າກໍລົງມາໃຫ້ກຳລັງໃຈລາວ ນີ້ຄົນເຖົ້າຢູ່ໃນບ້ານມັນ ພີ່ນ້ອງ ຕິດຕາມໄປນຳກັນ ມື້ແລງຊິຍ່າງໄປເບິ່ງເຮືອນເພິ່ນ ເອົາ ຝາກຕິດຕາມເດີພີ່ນ້ອງເດີ. ປະມານນີ້ ຂໍຈົບຄລິບ ມີພຽງເທົ່ານີ້ ກ່າວຄຳວ່າສະບາຍດີ.